ຖືພ້າຖືມີດຊິໄປໃສ? ມາແຕ່ມ້ຽນຖຽງໄຮ່ຖຽງນາ. ໂອ້ ນ້ຳຖ້ວມຫຼາຍແລ້ວບໍ່? ຫຼາຍແລ້ວ ຫຼາຍແລ້ວ ເນາະ. ເອົາ ໂຊກດີ ໂຊກດີ. ລອຍນ້ຳມາບໍ່ນະຫະ? ລອຍນ້ຳມາແຕ່ພຸ້ນບໍ່? ລອຍນ້ຳມາແຕ່ກາງນ້ຳພຸ້ນ. ໂອ້ ມັນຖ້ວມແຮງແລ້ວເນາະ. ໂອ້ ພີ່ນ້ອງເອີຍ ພຸ້ນ ເປັນຈັ່ງໃດ? ໃຈບໍ່ດີ ນ້ຳຖ້ວມໄຮ່ຖ້ວມນາ. ໂອ້ ສູ້ໆເດີ. ເຮັດນາຜູ້ດຽວ ເພາະນ້ຳມາຖ້ວມ ໄດ້ຊິໄດ້ກິນບາດນີ້. ເຮັດນາຜູ້ດຽວອີກບາດນີ້. ເຮັດນາຜູ້ດຽວ. ຜົວໄປທາງໃດ? ຜົວກໍບໍ່ມີ. ຜົວໄປແລ້ວ. ຜົວໄປແລ້ວ ເຫຼືອແຕ່ເມຍ. ໄປໃສນະຜົວ? ຫາຍ ຜົວກໍຕາຍເຮີ້ຍ. ໂອ້ ຄືວ່າຜົວໄປໃສນະ ຜົວໄປແລ້ວວ່າຊັ້ນນະ. ພາຍເຮືອກໍມ່ວນຢູ່. ໂອ້ ມາແຕ່ໃສ ບໍ່ລຸງຕຸງລິງ ບໍ່ລຸງຕຸງນັງ. ໂອ້ ຖືພ້ວ ຖືສຽນ ຖືຈອບ ໂອ້ຍເນາະ ຈະແມ່ນຊາດ. ເອົາມາ ອັນນ່າ ຂີ່ເຮືອມາແຕ່ໃສນີ້ຫະ? ມາແຕ່ພຸ້ນແຫຼະ ແຕ່ໃຕ້ພຸ້ນແຫຼະ. ມາແຕ່ໃຕ້. ຖ້ວມເບິດແລ້ວບໍ່ທາງໃຕ້ຫະ? ບໍ່ ນີ້ກໍຄືອັນເພິ່ນເອົາມາຈາກບ້ານປະສິດລຳພຽນ ພີ່ນ້ອງເອີຍເນາະ. ແລ້ວເພິ່ນກໍຈະເອົາຂຶ້ນໄປພຸ້ນ ຂຶ້ນໄປໂຄກ. ຫຼາຍໆຄອບຄົວກໍເອົາໜີເບິດແຫຼະ ພີ່ນ້ອງເອີຍ. ນີ້ ນ້ຳຕອນນີ້ກະໄກເຕີບ ພີ່ນ້ອງເອີຍ ມັນຖ້ວມ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ ໝົດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າເນາະ ວິຖີລາວ ພີ່ນ້ອງເອີຍ. ເອົາ ສະບາຍດີເດີ. ສະບາຍດີ. ໄປທາງໃດ ຄືຖືເຟືອກ ຖືພ້າຖືມີດ ຊິໄປທາງໃດ? ມາແຕ່ມ້ຽນຖຽງໄຮ່ຖຽງນາ. ໂອ້ ນ້ຳຖ້ວມຫຼາຍແລ້ວບໍ່? ຫຼາຍແລ້ວ ຫຼາຍແລ້ວ ເນາະ. ເອົາ ໂຊກດີ ໂຊກດີ. ລອຍນ້ຳມາບໍ່ນະຫະ? ລອຍນ້ຳມາແຕ່ພຸ້ນບໍ່? ລອຍນ້ຳມາແຕ່ກາງນ້ຳພຸ້ນ. ໂອ້ ມັນຖ້ວມແຮງແລ້ວເນາະ. ໂອ້ ພີ່ນ້ອງເອີຍ ພຸ້ນ ເຮັດຫຍັງນະຍາຍ? ລ້ຽງງົວ. ເອົາງົວມາແຕ່ໃສນະ? ເອົາງົວໜີນ້ຳຂຶ້ນມາແລ້ວບໍ່ນະ? ປາດ ພີ່ນ້ອງເອີຍເນາະ. ຄັບວ່າເພິ່ນກະເອົາງົວມາລ້ຽງ ອັນເອົາໜີນ້ຳຂຶ້ນມາແຕ່ໃຕ້ເນາະ. ນ້ຳຖ້ວມຫຼາຍແລ້ວບໍ່? ເບິດແລ້ວ. ປາດ ພີ່ນ້ອງ ເບິດແລ້ວເພິ່ນວ່າ. ເອົາໄປເບິ່ງ ຖ້ວມໄຮ່ຖ້ວມນາແລ້ວພີ່ນ້ອງເອີຍນີ້. ຈັ່ງວ່າເຂົ້າຫວ່ານປີນີ້ຈັກຊິໄດ້ກິນຫຼືບໍ່ ໄປເບິ່ງກັນພີ່ນ້ອງເອີຍເນາະ. ເບິ່ງ ເບິ່ງ ໂອ້ ປາດ ຊາວບ້ານເພິ່ນຊິໄປທາງໃດກໍບໍ່ຮູ້ນະ. ໂອ້ ປາດເທີ ພຸ້ນນະພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍ ປາດ ນ້ຳແກ່ງພີ່ນ້ອງເອີຍ ໄຫຼຂຶ້ນມາ. ອັນນີ້ກໍຄືຖ້ວມທາງໄປບ້ານໜອງຜືພີ່ນ້ອງເອີຍ. ປາດເທີ ນີ້ ບໍ່ແມ່ນອັນນັ້ນລະບໍ່ນີ້? ມັນບົກຫຼືມັນຂຶ້ນນີ້? ວ້າຍ ຊິໄດ້ເອົາໜີນ້ຳກ່ອນຕົວະພີ່ນ້ອງເອີຍ ແດກແປ້ງໆ ແລ້ວຈາກພາຍຸລູກດຽວເຮັດ. ຊິໄປທາງໃດ ທັງໝາທັງແມວ ທັງລູກທັງຫຼານ. ປາດເທີ ພີ່ນ້ອງເອີຍ ງົວຄວາຍເນາະ ງົວຄວາຍເຂົາເອົາໜີເບິດແລ້ວເນາະ. ໂອ້ ຕົວຍັງກັນຍັງພີ່ນ້ອງເອີຍ. ອັນນີ້ກໍຄືທາງໄປບ້ານອັນ ບ້ານໜອງຜື ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ແຖວນີ້ຕັດຂາດແລ້ວເນາະ. ຕັດຂາດແລ້ວ. ພີ່ນ້ອງລຳພຽນເພິ່ນເອົາງົວຄວາຍໜີເບິດແລ້ວເນາະ. ເອົາໜີໝົດແລ້ວ. ຖ່າຍບໍ່ທັນພີ່ນ້ອງເອີຍ. ດຽວນີ້ບ້ານດົງຫວາຍອີກ. ຍັງບ້ານດົງຫວາຍຕຽມອົບພະຍົບບໍ່? ໂອ້ ກຳລັງອົບພະຍົບຢູ່ເດນີ້ ກຳລັງຂົນລູກຂົນຫຼານໜີຢູ່ເດນີ້. ໂດຍ ໂດຍ ຂົນໜີແລ້ວບໍ່? ໂອ້ ໜີແລ້ວ. ພຸ້ນເຕັມເຮືອພີ່ນ້ອງເອີຍ. ຂົນລູກຂົນຫຼານໜີ. ໄດ້ຮົ່ມຍັງວ່າດຽວນີ້. ໂອ້ຍ ເອົ້າ ເສື້ອບໍ່ໄດ້ຮົ່ມ. ຊິໄປທາງໃດລະນີ້ ທາງໜ້າພຸ້ນບໍ່? ໄປຖຽງພຸ້ນບໍ່? ໄປຖຽງ ບໍ່ໄປພຸ້ນແລ້ວ ໄປບ່ອນງົວບ່ອນຄວາຍພຸ້ນແລ້ວບາດນີ້. ເອົາຄວາຍປົບແລ້ວຄົນໄປຕໍ່ອີກ. ໂອ້ ເຮົາກໍຊິລອງ ເລິກບໍ່? ຍ່າງໄປນີ້ເລິກບໍ່? ໂອ້ ເລິກໄດ໋. ເອົາແລ້ວ ເຮົາຕ້ອງລັດໄປທາງພີ້ພີ່ນ້ອງ ໄປຫາເບິ່ງ ອັນ ເພິ່ນເອົາງົວເອົາຄວາຍຂຶ້ນກ່ອນ. ໄປບາດນີ້ ບໍ່ລະກໍຊິໄປເອົາງົວອັນ ຂຶ້ນກ່ອນພີ່ນ້ອງເອີຍເນາະ. ຫຼັງຈາກມັນຂຶ້ນແຮງອີ່ຫຼີພີ່ນ້ອງເອີຍນີ້ ຖ້ວມເບິດເຂົ້ານ້ຳນີ້ເນາະ. ດຽວບ່າວຫຼ້າກໍຊິໄດ້ໄປເອົາງົວຂຶ້ນຄືກັນພີ່ນ້ອງເອີຍ ງົວຂຶ້ນ. ບໍ່ຮູ້ວ່ານ້ຳຊິເລິກປານໃດພີ່ນ້ອງ ຂ້າມຫ້ວຍຂ້າມຮ່ອງໄປເບິ່ງນຳກັນພີ່ນ້ອງເອີຍ. ໄປລໍລຸ້ນ. ໂອ້ ບໍ່ຮູ້ວ່າເພິ່ນມາຫຍັງທາງໜ້າ ເພາະວ່າອັນຖະໜົນມັນຕັດຂາດແລ້ວພີ່ນ້ອງ. ນ້ຳອັນນີ້ເລິກປະມານລິບຫົວພີ່ນ້ອງ ໄປນີ້ນີ້ ມັນໄລຍະທາງຖ້ວມມານີ້ ຖ້ວມທາງກິໂລໜຶ່ງແຫຼະພີ່ນ້ອງເອີຍ ກິໂລປາຍໆເນາະ. ດຽວເຮົາຊິໄປເອົາງົວຂຶ້ນອັນທີ່ສູງກ່ອນພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ໄປຖ່າຍທາງອັນອ້າຍແກ້ວເພິ່ນພີ່ນ້ອງເອີຍ ຫຼັງຈາກກັບມາບ້ານກະມາເບິ່ງນ້ຳນີ້ແຫຼະ. ພີ່ນ້ອງເອີຍ ເອົາ ໂອເຄພີ່ນ້ອງ ເຮົາໄປຕິດຕາມ ແລະ ຮັບຊົມນຳກັນຕອນບ່າວຫຼ້າເອົາງົວຂຶ້ນອັນໄປພຸ້ນພີ່ນ້ອງເອີຍເນາະ. ເອົາຂຶ້ນໄປທີ່ສູງ ເພາະວ່າໄປທາງພີ້ພີ່ນ້ອງ ນາບ່າວຫຼ້າມັນກໍຕ່ຳແດ່ ບໍ່ຮູ້ວ່າຖ້ວມສ່ຳໃດ ຊິຍ່າງໄປນາໄດ້ຫຼືບໍ່ພີ່ນ້ອງເອີຍ. ໄປເບິ່ງນຳກັນ. ນີ້ພີ່ນ້ອງເອີຍ ເພິ່ນກໍເອົາງົວຂຶ້ນໄປຕາມນ້ຳເນາະ. ແຕ່ວ່າເຂົ້າປີນີ້ຂຽວງາມແປກຜິດປົກກະຕິເນາະ ເພາະວ່ານ້ຳມັນ ເຂົາເອີ້ນວ່າມັນຈະເລີນ້ຳເນາະພີ່ນ້ອງ. ເຂົ້າໃຜກໍຂຽວງາມພີ່ນ້ອງເອີຍ ແຕ່ອີດູເນາະພີ່ນ້ອງເອີຍ. ປີນີ້ຄືຊິບໍ່ໄດ້ກິນລະ ເບິ່ງຊົງ ນ້ຳມັນຖ້ວມ ປະມານ 4-5 ປີມີຄັ້ງໜຶ່ງພີ່ນ້ອງເອີຍເນາະ ຫຼືຈັ່ງໃດ. ນີ້ທາງນີ້ກະເພິ່ນລ້ຽງງົວລ້ຽງຄວາຍຢູ່. ດຽວບ່າວຫຼ້າຊິລັດໄປທາງນານີ້ ຂ້າມຫ້ວຍຂ້າມຮ່ອງ. ເປັນຈັ່ງໃດ? ໃຈບໍ່ດີ ນ້ຳຖ້ວມໄຮ່ຖ້ວມນາ. ໂອ້ ສູ້ໆເດີ. ເຮັດນາຜູ້ດຽວ ເພາະນ້ຳມາຖ້ວມ ໄດ້ຊິໄດ້ກິນບາດນີ້. ເອີ ເຮັດນາຜູ້ດຽວອີກບາດນີ້. ເອີ ເຮັດນາຜູ້ດຽວ. ຜົວໄປທາງໃດ? ຜົວກໍບໍ່ມີ. ຜົວໄປແລ້ວ. ຜົວໄປແລ້ວ ເຫຼືອແຕ່ເມຍ. ເອີ ໄປໃສນະຜົວ? ຫາຍ ຜົວກໍຕາຍເຮີ້ຍ. ໂອ້ ຄືວ່າຜົວໄປໃສນະ ຜົວໄປແລ້ວວ່າຊັ້ນນະ. ເອີ ເອີ ຈະໄລຟ໌ສົດບັກໃຫຍ່ອັນນີ້. ບໍ່ ຖ່າຍຄລິບ ອັນເນີ້ຍ ເຂົ້າເຈົ້າເນາະນີ້ເນາະ. ເອີ ເຂົ້າ. ເອີ ເອີ ນ້ຳຖ້ວມໄຮ່ຖ້ວມນາ ເພິ່ນວ່າຜົວໄປແລ້ວ ຄືວ່າໄປໃສ ຜົວຕາຍພີ່ນ້ອງເອີຍ. ຂໍອະນຸຍາດນຳ. ເຮັດນາຜູ້ດຽວ. ເອີ ຄັນນ້ຳຊິຖ້ວມຊ້ຳເນາະ. ເອີ ນ້ຳຊິຖ້ວມຊ້ຳ ໄດ້ຊິໄດ້ກິນບາດນີ້. ເອົາ ໄດ້ກິນຢູ່ດອກ ສູ້ໆ ດຽວມັນກໍບົກ. ຟັງເບິ່ງກ່ອນ ສູ້ໄປ. ເຮົາກໍຈົມຢູ່ນ້ຳ ຢູ່ໃຕ້ນ້ຳພຸ້ນ ພຽງຫົວໃຈພຸ້ນເດນີ້. ພໍຖອກກັນຫັ້ນແຫຼະເນາະ. ເອົ້າ ບ່າວຫຼ້າກໍຊິໄປເບິ່ງກ່ອນພີ່ນ້ອງເອີຍ. ໄປເບິ່ງພີ່ນ້ອງ ໄປເບິ່ງນ້ຳຖ້ວມນາເດີພີ່ນ້ອງເອີຍ. ນ້ຳຖ້ວມນາ ແມ່ຮ້າງແມ່ໝ້າຍເດີບາດນີ້ເດີ ບໍ່ໄດ້ກິນແລ້ວເຂົ້າບາດນີ້. ເອີ ໂອ້ຍ ສູ້ໆ ສູ້ ເອີ ລ້ຽງງົວລ້ຽງຄວາຍພີ່ນ້ອງ ເບິ່ງຖຽງໄຮ່ຖຽງນາ. ບັນຍາກາດ ຂ້ອຍເບິ່ງເຫັນບໍ່ລະຂ້ອຍເນາະ. ເບິ່ງຢາກເບິ່ງ ພີ່ນ້ອງເອີຍ. ອັນນີ້ກໍເປັນພາບບັນຍາກາດ ອັນຍາມນ້ຳຖ້ວມພີ່ນ້ອງເອີຍເນາະ. ຊາວບ້ານເພິ່ນກໍຈະເອົາງົວໜີນ້ຳ. ໂອ້ຍ ມີຫຼາຍໝູ່ບ້ານຢູ່ພີ່ນ້ອງເອີຍ ນີ້ເນາະ. ມື້ວານນີ້ກໍເອົາໜີໄປອັນບ້ານໜຶ່ງ ແລ້ວຍັງອີກບ້ານນີ້ພີ່ນ້ອງ ກໍຍັງໜີຍັງບໍ່ເບິດ. ຍັງຫຼາຍເຈົ້າບໍ່ ບໍ່ໄດ້ເອົາມາງົວ. ໂອ້ ຂ້າງໜ້າພຸ້ນ ດຽວເຮົາຊິຕາມໄປເບິ່ງພີ່ນ້ອງເອີຍ ບ່ອນເພິ່ນເອົາມາພຸ້ນ ທາງຫຼັງພີ່ນ້ອງ ເພິ່ນຊິເອົາຂຶ້ນ ເອົາຂຶ້ນອັນບ່ອນມັນສູງພີ່ນ້ອງເອີຍ ເອົາຂຶ້ນດົງທາງອັນບ້ານໜອງຜຶງພີ້ພີ່ນ້ອງ. ອັນນີ້ກໍຄືອັນເພິ່ນເອົາມາຈາກບ້ານປະສິດລຳພຽນພີ່ນ້ອງເອີຍເນາະ. ແລ້ວເພິ່ນກໍຈະເອົາຂຶ້ນໄປພຸ້ນ ຂຶ້ນໄປໂຄກ ຫຼາຍໆຄອບຄົວກໍເອົາໜີເບິດແຫຼະພີ່ນ້ອງເອີຍ. ນີ້ ໂອ້ ນ້ຳຕອນນີ້ກະໄກເຕີບພີ່ນ້ອງເອີຍ ມັນຖ້ວມປະມານພຽງກົກຂາ ຂຶ້ນໄປພຸ້ນມັນຈັ່ງຊິຂຶ້ນໂນນຢູ່ບ້ານໜອງຜື ແລ້ວຂຶ້ນໄປສະອັດພີ່ນ້ອງ ຂຶ້ນໂຄກເລີຍ. ມັນມີອັນ ມີດົງ ມີປ່າ ມີໂຄກພີ່ນ້ອງເອີຍ. ຂຶ້ນໄປ ດຽວບ່າວຫຼ້າຊິລອງຂັບລົດຕາມໄປເບິ່ງບ່ອນຕົ້ນທາງເພິ່ນເອົາງົວມາພີ່ນ້ອງເອີຍ. ເອົາ ໂອເຄ ໄປຕິດຕາມຕອນບ່ອນເພິ່ນເອົາງົວມາເລີຍພີ່ນ້ອງເອີຍ ນີ້ເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເຮັດແນວໃດບາດນີ້ບໍ່? ຮະ? ຜູ້ໃດຊິມາແກ່ ມາຊ່ອຍເຫຼືອບາດນີ້? ມັນກໍຊ່ອຍບໍ່ໄດ້ແລ້ວ ວ່າຊິຊ່ອຍໄວ້ ໃຜກໍຖ້ວມຄືກັນເນາະ. ຖ້ວມນາເດີ ພີ່ນ້ອງເອີຍ. ນີ້ ເປັນຈັ່ງໃດ ລ້ຽງງົວ ລ້ຽງຄວາຍ ມານັ່ງເຝົ້າເຂົ້າ ນ້ຳຖ້ວມຊ້ຳເນາະ. ເຂົ້ານ້ຳມາຖ້ວມເຂົ້າ ບາດນີ້ບໍ່ໄດ້ກິນແລ້ວພີ່ນ້ອງເອີຍ. ນັ່ງໄດ້ແຕ່ແນມເບິ່ງນ້ຳເນາະ. ໄດ້ແຕ່ແນມເບິ່ງນ້ຳເດີພີ່ນ້ອງເດີ. ເອົາ ງົວ ເອົາ ມັນຊິລົ້ມເບິດແລ້ວ ພໍໄດ້ແລກເຂົ້າຂຽວຈັ່ງໜ້ອຍ. ເອີ ງົວຫັ້ນໃດ. ໂອ້ ອັນນີ້ບໍ່ ມາລ້ຽງງົວນີ້ແລກເຂົ້າຂຽວ. ແລກເຂົ້າຂຽວ. ໂອ້ຍ ຄືຊິເວົ້າເປັນຕາອີດູແທ້ບັດນີ້. ໄດ້ມີເຂົ້າຂຽວ. ໂອ້ ສະບາຍດີເດີ. ສະບາຍດີ ສະບາຍດີ. ໄປທາງໃດນະ? ຮຸບຫຍ້າຮຸບຄາ ໄປໄຮ່ງົວ ຮຸບເຟືອງ. ໄຮ່ງົວ ໄຮ່ງົວ. ງົວເຈົ້າບໍ່ຕົວນັ້ນນະ? ແມ່ນ. ໂອ້ ມັນອັນນັ້ນເນາະ ບໍ່ມີບ່ອນຜູກບ່ອນລ້ຽງ. ເອີ ອັນ ເອີ ນາເຮົາກໍລິບຄືກັນແຫຼະ. ເອີ ປາດໂທ້ ພໍ່ໃຫຍ່. ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ ພາຍເຮືອກໍມ່ວນຢູ່. ໂອ້ ມາແຕ່ໃສ ບຸລຸງຕຸງລິງ ບຸລຸງຕຸງນັງ. ໂອ້ ຖືພົ້ວ ຖືສຽນ ຖືຈອບ ໂອ້ຍເນາະ ຈະແມ່ນຊາດ. ເອົາມາ ອັນນ່າ ຂີ່ເຮືອມາແຕ່ໃສນີ້ຫະ? ມາແຕ່ພຸ້ນແຫຼະ ແຕ່ໃຕ້ພຸ້ນແຫຼະ. ມາແຕ່ໃຕ້. ຖ້ວມເບິດແລ້ວບໍ່ທາງໃຕ້ຫະ? ບໍ່? ໂອ້ ເບິດແລ້ວ. ຮຸບຄວນໜີບໍ່ຫະ? ປາດ ພີ່ນ້ອງ ພຸ້ນ ທາງນັ້ນກໍໄລ່ງົວມາແຕ່ພຶດແຕ່ພື ໄປເບິ່ງກ່ອນພີ່ນ້ອງເອີຍ ຊິເຮັດຈັ່ງໃດ? ປາດໂທ້ ພຸ້ນ ງົວເປັນຝູງພີ່ນ້ອງເອີຍ. ເບິ່ງນຳກັນພີ່ນ້ອງ ເປັນຈັ່ງໃດ? ອັນນີ້ໜ້າຈະເປັນງົວພີ່ນ້ອງຊາວລຳພຽນ ພີ່ນ້ອງ ເພິ່ນລັດມາທາງພີ້ ເພາະວ່າມື້ວານເພິ່ນບໍ່ທັນເອົາໜີ ວານນີ້ ມື້ວານມື້ຊືນນີ້ ເພິ່ນເອົາໜີຍັງບໍ່ທັນຢູ່ພີ່ນ້ອງເອີຍ. ນີ້ ມື້ນີ້ກໍພໍດີ ອັນ ເພິ່ນເອົາງົວຂຶ້ນມາເລີຍນີ້. ໂອ້ ນີ້ ໄປເບິ່ງກ່ອນພີ່ນ້ອງ. ປົກກະຕິເພິ່ນຊິເອົາມາທາງຫົນທາງໃຫຍ່ ອັນນີ້ເພິ່ນລັດມາເລີຍ ລອຍນ້ຳລັດມາເລີຍພີ່ນ້ອງເອີຍນີ້. ໂອ້ ໂທ້ ເປັນຈັ່ງໃດລະບາດນີ້? ງົວເຖິກຄືມາຫຼາຍເຖິກເລີຍບາດນີ້. ໂອ້ ເປັນຈັ່ງໃດນີ້ ລັດມາເລີຍບໍ່ນີ້? ລອຍນ້ຳລັດມານີ້ບໍ່? ວ້າຍ ຄືຊິມາດີແທ້ ງົວເຖິກກໍມາຫຼາຍເນາະ. ບຸລຸງຕຸງນັງລະບາດນີ້ ເອົາໄປທາງໃດອັນນີ້ຫາ? ເອົາຂຶ້ນໂຄກພຸ້ນບໍ່? ປາດ ພີ່ນ້ອງເອີຍ ຜູ້ ງົວເຖິກກໍມີແຕ່ເຖິກໃຫຍ່ໆ. ອັນນີ້ມີແຕ່ລ້ຽງງົວເຖິກເນາະນີ້ເນາະ. ຜູ້ ມີແຕ່ເຖິກ ຜູ້ ພີ່ນ້ອງເອີຍ. ນີ້ບັກເຖິກໂຕນີ້ຄືຢູ່ພຸ້ນ ຍັງເອົາມາຢູ່ຜູ້ ພີ່ນ້ອງຜູ້. ໂອ້ ນີ້ ຊິເອົາຂຶ້ນໂຄກເດ້ເພິ່ນວ່າ ຂຶ້ນໂຄກ ນາຍຮ້ອຍນະ. ເອີ ເອີ ນາຍຮ້ອຍ ພີ່ນ້ອງເອີຍ. ມີແຕ່ງົວເຖິກ ສົງໄສຊິໄປຂ້າງົວເລີຍ. ນີ້ພີ່ນ້ອງເອີຍ ທາງນັ້ນກໍມາ ດຶງມາຢູ່ ເພາະວ່າສົງໄສນາເພິ່ນຢູ່ໃນນີ້ເນາະ ຫຼືເພິ່ນເອົາມາແຕ່ບ້ານລຳພຽນເລີຍ. ເອີ ເພິ່ນດຶງມາແຕ່ບ້ານລຳພຽນພຸ້ນເນາະ. ເອີ ແລ້ວກໍຊິເອົາຂຶ້ນໂຄກແລ້ວບັດນີ້ເນາະ. ໂອ້ ພີ່ນ້ອງ ຊິເອົາຂຶ້ນໂຄກແລ້ວນີ້. ແລ້ວກໍມີອີກກຸ່ມໜຶ່ງອີກນີ້. ໂອ້ ຄັກເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ໄລຍະທາງໄປນາລະຫວ່າງ ອັນ ບ້ານກັບນາ ກໍປະມານ 3 ຫາ 4 ກິໂລພີ່ນ້ອງ ເພາະວ່ານ້ຳຖ້ວມ ແລ້ວລະຕ້ອງຍ່າງອອກໄປ ຂ້າມຫ້ວຍຂ້າມຮ່ອງພີ່ນ້ອງເອີຍເນາະ. ອອກໄປເບິ່ງງົວ ຍັງບໍ່ມີໃຜໄປເບິ່ງຢູ່ພີ່ນ້ອງເອີຍ ແຕ່ວ່ານ້ຳຖ້ວມລາດແລ້ວເນາະ. ໄປເບິ່ງກ່ອນພີ່ນ້ອງ ນີ້ຫົນທາງໄປ ແຕ່ວ່າມັນມີຫ້ວຍພີ່ນ້ອງເອີຍ ນີ້ນ້ຳ ແລ້ວເຮົາຊິຍ່າງຂ້າມນ້ຳໂຕນີ້ໄປ. ໂອ້ ນ້ຳຖ້ວມແຫຼະພີ່ນ້ອງເອີຍ. ໂອ້ ມີຄົນຍ່າງຂ້າມມາ. ໂອ້ ເປັນຈັ່ງໃດ? ນ້ຳເລິກບໍ່? ຖ້ວມງົວແລ້ວບໍ່? ແລ້ວ ຕົວຕາຍເບິດແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ອອກໄປຢູ່ເນາະ. ໄດ້ຫຍັງອັນນະຫະ? ເຟືອງງົວ. ເຟືອງບໍ່ນະ? ເຟືອງ. ໂອ້ຍ ຄືໄດ້ໜ້ອຍແທ້. ໜ້ອຍແລ້ວ. ແຫຼະ ຄືເປັນຄົນຕະຫຼົກກໍໄດ້ ເອົາເຟືອງງົວຄວາຍບັກຫຼາຍໜຶ່ງ ພີ່ນ້ອງເອີຍ. ເຟືອງບັກຫຼາຍ ເອົາແມ່ນ ງົວບັກຫຼາຍໜຶ່ງແໝ່ ເຟືອງຮຸບດຽວ. ຕາຍ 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 ພີ່ນ້ອງ ໂອ້ ສົງໄສນ້ຳຖ້ວມງົວເບິດແລ້ວນີ້. ປາດໂທ້ ແຍ່ເລີຍລະບາດນີ້. ນ້ຳກະເລິກນີ້ໃນຫ້ອງນີ້ ນີ້ພີ່ນ້ອງເອີຍ ຍ່າງໄປກ່ອນ. ໂອ້ ມີຊາວບ້ານເພິ່ນຍ່າງມາ. ອຸ້ຍ ຖ້າພະລານລົ້ມນີ້ ໂທລະສັບປຽກເລີຍນີ້. ໂທ້ ໂອ້ ເປັນຈັ່ງໃດ ຖ້ວມເບິດແລ້ວເຂົ້າ. ເປັນຈັ່ງໃດ ຖ້ວມເບິດແລ້ວ. ຖ້ວມເບິດແລ້ວເຂົ້າ. ປ້າ ພີ່ນ້ອງ ພຽງກົກຂາແລ້ວ. ອຸ້ຍ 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 ນີ້ ອຸ້ຍ ເລິກເນາະ. ໂອ້ ມາແຕ່ໃສອັນນີ້ຫາ? ມາແຕ່ນາ ໄປເບິ່ງນ້ຳແກງ. ໂອ້ ເບິ່ງນ້ຳແກງໄດ້ອີ່ຫຍັງນີ້ຫາ? ໄດ້ໜໍ່ໄມ້. ໂອ້ ແກງລະທ່ຽງເພິ່ນວ່າເນາະ ມີອັນ ມີໃບຫຍັງ ໃບໄຮ ແລ້ວຜັກແວ່ນ ພີ່ນ້ອງເອີຍ. ຊາວບ້ານເພິ່ນໄປແກງທ່ຽງເພິ່ນເນາະ. ເອົ້າ ພີ່ນ້ອງເອີຍ ໄປເບິ່ງງົວຈັກຕາຍຫຼືຍັງ ພີ່ນ້ອງເອີຍ. ບໍ່ມີໃຜອອກໄປເບິ່ງ ຜູກໃນກາງອັນທົ່ງຢູ່ ພີ່ນ້ອງເອີຍ. ງົວວາລາກໍຢູ່ກາງທົ່ງ ໄປເບິ່ງກ່ອນພີ່ນ້ອງ. ວ້າ ຖ້ວມພຽງກົກຂາແລ້ວພີ່ນ້ອງເອີຍ. ຊິໄດ້ເອົາງົວຂຶ້ນໂຄກມັນກ່ອນ ຂຶ້ນໄປກໍບໍ່ມີຫຍ້າອີກ. ໂອ້ຍເນາະ ນີ້ມົດແດງຫຼາຍໆ ພີ່ນ້ອງເອີຍນີ້. ມົດແດງເຕັມຕົ້ນໄມ້ທ່ານນີ້. ພີ່ນ້ອງເອີຍ ອັນນີ້ກໍມັນຊິງຽບແດ່ ຄົນກໍບໍ່ຄ່ອຍຫຼາຍ ເພາະວ່າມັນເປັນທາງໄປນາບໍ່ຫຼ້າ ພີ່ນ້ອງເອີຍ. ໂອ້ ຖ້ວມໄວອີ່ຫຼີພີ່ນ້ອງເອີຍ. ເອົາ ໄປເບິ່ງກັນພີ່ນ້ອງ ໄປລຸ້ນກັນວ່າງົວຊິຢູ່ຈັ່ງໃດໃນຖຽງນາບ່າວຫຼ້າພີ່ນ້ອງ. ໂອ້ ນ້ຳຍັງຂຶ້ນຢູ່ພີ່ນ້ອງເອີຍນີ້ ຂຶ້ນໄປເລື້ອຍໆເລີຍນີ້. ໂອ້ ເປັນນ້ຳມັນເຄືອບໆຂຶ້ນເລີຍນີ້. ຍັງບໍ່ມີທີທ່າວ່າຊິຢຸດເນາະ. ເອົາ ພີ່ນ້ອງເອີຍ ໄປລຸ້ນກັນ ໄປເບິ່ງທົ່ງໄຮ່ທົ່ງນາພີ່ນ້ອງ. ມື້ນີ້ບໍ່ໄດ້ໄປຫາອ້າຍແກ້ວເນາະ ກໍເລີຍໄປເບິ່ງທົ່ງໄຮ່ທົ່ງນານຳກັນພີ່ນ້ອງ. ພີ້ ງົວທີ່ເພິ່ນເອົາຂຶ້ນມາພີ້ແລ້ວກໍມີ ພີ່ນ້ອງເອີຍ ເອົາໜີຂຶ້ນມາຕາມນ້ຳເລື້ອຍໆ ພີ່ນ້ອງ. ເພາະວ່າອັນບໍລິເວນອັນ ໄອ້ນ້ຳທີ່ມັນໄຫຼມາຈາກເຊໂປນພີ່ນ້ອງເອີຍ ແລ້ວກໍມັນຈະເປັນນ້ຳເຊວັງຫຽງໄປວ່າຊີ້ເນາະ ແລະດ້ານຫຼັງນີ້ກໍຈະເປັນເຊສຳຊອຍ ແລ້ວກໍເຊຈຳພອນ ແລະແອ່ງບ້ານບັດດອນ ແລ້ວກໍບ້ານປະສິດລຳພຽນ ມັນຈະເປັນແອ່ງກະທະພີ່ນ້ອງ. ເວລານ້ຳເໜືອມັນຫຼາຍ ມັນກໍຊິເກີດເປັນນ້ຳໄຫຼບໍ່ທັນ ມັນກໍຕີກັບຂຶ້ນມາ ເກີດເປັນນ້ຳຖ້ວມພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະ ທຸກໆປີກະ ຖ້າເກີດວ່າມີພາຍຸເຂົ້າ ມັນກໍຊິເປັນແບບນີ້ຕະຫຼອດເລີຍພີ່ນ້ອງເອີຍ. ໂອ້ຍ ພຸ້ນພີ່ນ້ອງ ເປັນນ້ຳແກ່ງເລີຍພີ່ນ້ອງເອີຍ. ອ້ອມຖຽງບ່າວຫຼ້າເລີຍລະ. ໄປເບິ່ງ ໄປເບິ່ງກັນພີ່ນ້ອງ. ອ້າໂທ້ ພຸ້ນ ພຸ້ນພີ່ນ້ອງ ບ້ານພຸ້ນ ບ້ານທີ່ແນມເຫັນຢູ່ ຢູ່ຂ້າງໜ້າ ພີ່ນ້ອງເອີຍ ມັນຈະເປັນບ້ານໜອງຜືເນາະ. ນີ້ ພຸ້ນພີ່ນ້ອງເອີຍ ນ້ຳແກ່ງຂຶ້ນແລ້ວ. ອ້າໂທ້ ໄປເບິ່ງ ດຽວຊິໄດ້ເອົາງົວລອຍຂ້າມນ້ຳນີ້ພີ່ນ້ອງເອີຍ. ເອົາຂຶ້ນໄປດົງພຸ້ນ ດົງທີ່ເຫັນພຸ້ນ ແຕ່ວ່າງົວຢູ່ໃນນ້ຳຕ່ຳໆນີ້ພີ່ນ້ອງ. ໂອ້ ນ້ຳພີ່ນ້ອງເອີຍ. ນ້ຳຖ້ວມເຂົ້າຫວ່ານພີ່ນ້ອງເອີຍເນາະ. ສ່ວນຫຼາຍກະປີນີ້ຄົນເຂົາຊິບໍ່ດຳ ເຂົາຊິຫວ່ານກ່ອນພີ່ນ້ອງເອີຍ. ເຫັນນ້ຳບໍ່? ນ້ຳແກ່ງຂຶ້ນແລ້ວ. ໂອ້ ຊາວບ້ານເພິ່ນກໍຊິຕຽມເຟືອງຕຽມຫຍັງໄວ້ເນາະ. ນີ້ເຂົ້າຫວ່ານກໍຊິລັກສະນະນີ້ພີ່ນ້ອງເອີຍ. ມັນຊິງາມຜິດປົກກະຕິເນາະ. ຖ້າປີໃດນ້ຳມັນຊິຖ້ວມ ມັນຊິງາມຜິດປົກກະຕິພີ່ນ້ອງເອີຍ. ນີ້ ລັກສະນະນີ້ພີ່ນ້ອງເອີຍ. ເອົາ ໄປເບິ່ງນ້ຳແກ່ງກັນເລີຍພີ່ນ້ອງເອີຍ. ນີ້ເນາະ ພຽງນາບໍ່ຫຼາຍ ພຸ້ນຢູ່ຕ່ຳໆ ລຸ່ມນ້ຳພຸ້ນ ພີ່ນ້ອງເອີຍ. ໜ້າຈະພຽງອັນແອວແຫຼະເນາະ ນ້ຳຖ້ວມລັດທາງແຫຼະ ພີ່ນ້ອງເອີຍ. ໄປລຸ້ນກັນເນາະ. ພໍຍ່າງໃກ້ຊິມາຮອດລິມນ້ຳແລ້ວ ພີ່ນ້ອງ. ເຂົ້າເຂົາກໍຕື່ນນ້ຳ ພີ່ນ້ອງເອີຍ. ນ້ຳຫຼາຍພໍສົມຄວນ ພີ່ນ້ອງເອີຍ. ເພິ່ນເປັ່ງອອກຢູ່ກໍຍັງບໍ່ບົກຈັກເທື່ອນີ້ ບໍ່ຮູ້ມັນມາແຕ່ໃສ. ເຂົ້າຫວ່ານຄືວ່າຊິງາມເປັນພິເສດ ພີ່ນ້ອງເອີຍ ປີນີ້ ມັນຕື່ນນ້ຳເນາະ. ໂອ້ ໂອ້ ນ້ຳແກ່ງຖ້ວມທາງເລີຍ ພີ່ນ້ອງເອີຍ. ໂອ້ ຊິຍ່າງໄດ້ບໍ່ເນາະ ພີ່ນ້ອງ ບັດນີ້ ຖ້າໄປຖ່າຍໂທລະສັບຕົກນ້ຳແຍ່ເລີຍ ພີ່ນ້ອງເອີຍ. ທາງຍ່າງໄປນາກະ ຍ່າງໄປລັດທົ່ງລັດທ່າໄປຊີ້ລະ ພີ່ນ້ອງ. ໄປເບິ່ງກັນເຈາະໆ ພີ່ນ້ອງ. ນີ້ພີ່ນ້ອງເອີຍ ພໍເຮົາຍ່າງໃກ້ໆ ມາຮອດນ້ຳນີ້ພີ່ນ້ອງເອີຍ ມັນກໍຊິເປັນລັກສະນະນີ້. ໂອ້ ຖ້ວມເບິດເລີຍພີ່ນ້ອງເອີຍ ສຸດຍອດແຮງ. ຊິໄປໄດ້ບໍ່ພີ່ນ້ອງເອີຍ? ຖ້າຂົວພູນີ້ໄປບໍ່ໄດ້ແລ້ວພີ່ນ້ອງເອີຍ ແຕ່ວ່ານ້ຳມັນຖ້ວມຖຽງແລ້ວລະພີ່ນ້ອງເອີຍ. ເຂົ້າບ່າວຫຼ້າບໍ່ຍັງພີ່ນ້ອງເອີຍ ຢູ່ໃຕ້ນ້ຳເລີຍ. ໂອ້ ເປັນນ້ຳແກ່ງເລີຍພີ່ນ້ອງເອີຍນີ້. ດຽວເຮົາຊິຖອດເອົາເກີບກ່ອນ ຍ່າງລຸຍນ້ຳໄປ. ນີ້ພີ່ນ້ອງເອີຍ ອຸ້ຍ ປາໂທ້ ຊິຂ້າມໄປໄດ້ຈັ່ງໃດບາດນີ້? ໂອ້ ແຍ່ແລ້ວ. ນີ້ຈິຫຼໍ່ພີ່ນ້ອງ ມັນຂຶ້ນມາເຮັດໄວ້ຕື້ນໆເລີຍນີ້ ຂະຫຍັບຂຶ້ນມາຕາມນ້ຳ. ໂອ້ ນີ້ພີ່ນ້ອງເອີຍ. ນ້ຳຍັງຂຶ້ນຢູ່ພີ່ນ້ອງເອີຍ. ເອົ້າ ເບິ່ງໄປພີ່ນ້ອງເອີຍ ບາດນີ້ ນ້ຳແກ່ງ ອັນນີ້ທາງໄປນາພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ລຸຍໄປ ງົມໂທງໄປທາງໄປນາ. ໂອ້ ພຽງຫົວເຂົ່າຫົວຂາ ແຕ່ອັນນີ້ເປັນຮ່ອງເລິກພີ່ນ້ອງເອີຍນີ້ ແຕ່ທາງໄປນາ ມັນເປັນຫ້ວຍເລິກ. ດຽວຍ່າງແບບລະວັງລະວັງພີ່ນ້ອງເອີຍ ຕົກຂຸມໂທລະສັບຫຼຸດຈາກມື ເສຍຫາຍເລີຍພີ່ນ້ອງເອີຍ ບາດນີ້. ດຽວງົມໄປເບິ່ງກ່ອນ ງົມໂທງໄປກ່ອນ. ນີ້ ໂອ້ ນ້ຳມາໄວພີ່ນ້ອງເອີຍ ຂຶ້ນແປັບໆດຽວນີ້ ນ້ຳແກ່ງ. ໂອ້ ແຍ່ເລີຍທີນີ້. ທາງນັ້ນກໍເລາະຈັບຈິຫຼໍ່ພີ່ນ້ອງ ຊາວບ້ານເພິ່ນຈະມັກເລາະຈັບຈິຫຼໍ່ແບບນີ້ນະ. ອັນນີ້ນະ ມັນຈະປີນຕົ້ນໄມ້ຂຶ້ນມາແບບນີ້ພີ່ນ້ອງ ຈິຫຼໍ່. ສ່ວນຫຼາຍເບິ່ງກ່ອນ ຕັກກະແຕນນີ້ພີ່ນ້ອງ. ນີ້ຈິລໍປີນຂຶ້ນມາອີ່ຫຼີພີ່ນ້ອງເອີຍນີ້ ປີນຂຶ້ນມາຕົ້ນໄມ້ອີ່ຫຼີນີ້. ເຫັນບໍ່ພີ່ນ້ອງ ຈິລໍ ອຸ້ຍ ຫຼາຍໂຕເຕີບເດ້ພີ່ນ້ອງເອີຍ. ປ່ອຍໃຫ້ເພິ່ນໄປດີກວ່າ ບໍ່ຈັບເພິ່ນ. ນີ້ພີ່ນ້ອງ ໂອ້ ຫຼາຍໂຕເດ້ນີ້ ພີ່ນ້ອງເອີຍນີ້. ແລ້ວກໍມັນຊິຂຶ້ນມາພີ່ນ້ອງ ນີ້ພີ່ນ້ອງເອີຍ ຂຶ້ນມາໂພນນີ້ ມັນກໍຈະເຮັດຮູຕື້ນໆນີ້ພີ່ນ້ອງ ນີ້. ໂອ້ ນີ້ ນີ້ເພິ່ນມາຂວັດຂວາຍຕື້ນໆຢູ່ແຖວນີ້ພີ່ນ້ອງ ຈິລໍ. ເອີ ຂ້າມນາດີກວ່າ ເປັນຫ່ວງງົວພີ່ນ້ອງເອີຍ. ບໍ່ຮູ້ວ່ານ້ຳຖ້ວມງົວຫຼືຍັງພີ່ນ້ອງເອີຍ ໄປລຸ້ນກັນພີ່ນ້ອງ. ແຕ່ວ່າຫ້ວຍໂຕນີ້ຮະ ຖ້າອັນນີ້ນະ ມັນຊິລິບຫົວເລີຍພີ່ນ້ອງ ມັນເປັນຫ້ວຍໃຫຍ່ພີ່ນ້ອງເອີຍ. ລຸຍໄປເບິ່ງ ນ້ຳມາໄວພີ່ນ້ອງເອີຍ. ແຕ່ວ່າເຂົ້າເວົ້າຫຼ້າ ເຂົ້າຫວ່ານພີ່ນ້ອງເອີຍ ຕາຍໝົດເລີຍ ຕາຍເບິດແລ້ວພີ່ນ້ອງ ຈົມຢູ່ໃຕ້ນ້ຳ. ຈິລໍນີ້ກໍໜ້າຈະມາຫາເກັບເອົາແຖວນີ້ກໍໄດ້ພີ່ນ້ອງ ຈິລໍ. ແຕ່ບໍ່ມີເວລາຈະມາຫາເກັບຈິລໍພີ່ນ້ອງເອີຍ ເຮົາຕ້ອງໄປເບິ່ງງົວກ່ອນ. ໂອ້ ຂົວປູນ້ຳເລີຍພີ່ນ້ອງເອີຍ ນີ້ ບ່ອນຫົວນີ້ ນີ້ ຂົວປູນ້ຳເລີຍ. ເຮັດຈັ່ງໃດບາດນີ້? ຕາຍໆ ເຮົາຕ້ອງມາມັດຂົວໄວ້ກ່ອນນີ້. ຈັ່ງໃດຕໍ່ບາດນີ້? ເຮີ້ຍ ຄືໄປແບບຊັ້ນວະ? ໂອ້ ຂົວປູນ້ຳເລີຍພີ່ນ້ອງ. ເຮົາຕ້ອງມັດຂົວໄວ້ກ່ອນນີ້. ເອົາຂົວລົງໄປ. ຖ້າໄມ້ຜະລິກນີ້ພີ່ນ້ອງເອີຍນີ້ ຖ້າຂົວຜະລິກນີ້ຕາຍເລີຍໂທລະສັບ ແຍ່ເລີຍ. ຕ້ອງໄປປ່ຽນໃໝ່ກ່ອນ ແປງໃຫ້ດີກ່ອນພີ່ນ້ອງ. ອຸ້ຍ ອັນຕະລາຍ ອັນຕະລາຍ ແຍ່ເລີຍ. ດຽວເຮົາຕ້ອງມາມັດຂົວໃໝ່ກ່ອນພີ່ນ້ອງ. ໂຕນີ້ມັນເປັນອັນຮ່ອງລະບາຍນ້ຳພີ່ນ້ອງເອີຍ. ອຸ້ຍ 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 ລຸ້ນໄປ ລຸ້ນໄປ. ໂອ້ ອຸ້ຍ ໂອ້ ມັນຕ້ອງມັດຂົວໄວ້ກ່ອນພີ່ນ້ອງເອີຍ. ແຍ່ແລ້ວນີ້ ຂົວພູຂຶ້ນມາແລ້ວນີ້. ດຽວຫາເຄືອມາມັດ ຫາເຊືອກມາມັດຂົວໄວ້ກ່ອນພີ່ນ້ອງເອີຍ. ນີ້ ນີ້ ເນາະ ຂົວຊິໄຫຼໄປຕາມນ້ຳ. ມາລຸ້ນກັນພີ່ນ້ອງເອີຍ ງົວ. ອຸ້ຍ ນ້ຳໄຫຼຂຶ້ນມາຕົວນີ້ ນີ້ພີ່ນ້ອງ. ໂອ້ ນີ້ ໂອ້ ນີ້ ນ້ຳຖ້ວມລາດຖຽງອີ່ຫຼີພີ່ນ້ອງນີ້. ນີ້ ລາດຖຽງເລີຍ. ໂອ້ ດຽວ ຜາກປ້າໄວ້ພີ່ນ້ອງເອີຍ. ເພິ່ນກໍຢູ່ໃນຖຽງ. ບໍ່ໃຊ່ຊິເອົາງົວໜີລະພີ່ນ້ອງ ນ້ຳຖ້ວມເລີຍ ອ້ອມຖຽງອີ່ຫຼີພີ່ນ້ອງເອີຍ. ໂອ້ ໄຮ່ນາບໍ່ລະ ມີແຕ່ໄຮ່ໃຫຍ່ໆ ພີ່ນ້ອງເອີຍ. ມັນກໍຈະຖ້ວມໝົດເລີຍ ລິບເລີຍ. ນີ້ ໂອ້ ດີນະເພິ່ນມາແຕ່ເຊົ້າພີ່ນ້ອງ. ກໍຖືວ່າ ນີ້ ມີນ້ຳໄຫຼຂຶ້ນເໜືອຕົວນີ້ເນາະ. ນີ້ນ້ຳໄຫຼຂຶ້ນເໜືອພີ່ນ້ອງເອີຍ. ໂອ້ ແຮງຕົວນີ້ນ້ຳນີ້. ສົງໄສຕ້ອງເອົາງົວຂ້າມໄປກ່ອນນີ້. ໃຄແຕ່ນະ ນີ້ພີ່ນ້ອງ. ໂອ້ ນ້ຳໄຫຼຂຶ້ນມາ ນີ້ ນ້ຳໄຫຼຂຶ້ນເໜືອພີ່ນ້ອງ. ອຸ້ຍ ນ້ຳໃຕ້ຂຶ້ນ. ອ້າໂທ້ ເຮົາຕ້ອງເອົາງົວໜີດ່ວນເລີຍແບບນີ້ພີ່ນ້ອງ. ເອົ້າ ໂອ້ ຄວາຍຈິຫຼໍ່ເຕັມເລີຍ. ເອີຍ ພໍມາຮອດກະ ເພິ່ນກໍມາເອົາເຟືອງໃຫ້ງົວທາງປ້າເພິ່ນ ພີ່ນ້ອງເອີຍ ນີ້ ເພິ່ນກໍບໍ່ຢາກເຂົ້າກ້ອງ ເພິ່ນວ່າອາຍຄົນ ເພິ່ນວ່າ ນີ້ ງົວບໍ່ລະ ສົງໄສຊິໃຫ້ເພິ່ນຈັບກ້ອງໃຫ້ ແລ້ວຊິເອົາງົວຂ້າມໄປພຸ້ນ ພີ່ນ້ອງເອີຍ ເນາະ ຊິເອົາງົວຂ້າມຟາກໄປພຸ້ນກ່ອນ ນ້ຳມັນຖ້ວມແຮງອີ່ຫຼີ ພີ່ນ້ອງເອີຍ ງົວກໍມີແຕ່ເທົ່ານີ້ລະ ພີ່ນ້ອງ ຫົກເຈັດໂຕ ນີ້ ມີແຕ່ໂຕຈ່ອຍໆ ພີ່ນ້ອງເອີຍ ໃຄແຕ່ມີເຟືອງ ພີ່ນ້ອງນີ້ ແຕ່ມີ ນີ້ ພີ່ນ້ອງເອີຍ ນ້ຳກໍໄຫຼມາທຶນໆ ແລ້ວ ສົງໄສຕ້ອງເອົາໜີກ່ອນເນາະ ເອົາງົວຂ້າມໄປພຸ້ນກ່ອນ ພີ່ນ້ອງເອີຍ ໂອເຄ ໄປ ມາເບິ່ງກັນຕອນເອົາງົວຂ້າມໄປເລີຍ ພີ່ນ້ອງເອີຍ ນີ້ ຊິໄດ້ຈູງຫົວໂປກເພິ່ນໄປກ່ອນ ນີ້ ຂາກ້ອງກໍບໍ່ໄດ້ເອົາມາ ພີ່ນ້ອງ ຈັກຊິຖ່າຍຈັ່ງໃດ ນີ້ ໂອເຄ ດຽວເອົາງົວລວມກັນແລ້ວ ຈັ່ງຊິຖ່າຍໃຫ້ທຸກຄົນ ນີ້ ພີ່ນ້ອງເອີຍ ໄປ ມາລູກມາ ເອົາ ໄປ ໄປ ໄປພຸ້ນ ໄປ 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 ຍ່າງ ຍ່າງ ໄປ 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 ບອກໄດ້ໃຊ້ພັງ ພີ່ນ້ອງ ໄປລະພຸ້ນ ໜີນ້ຳມັນກໍຮູ້ຈັກຄວາມພຸ້ນ ໄປ ໄປ ໄປລູກ ໄປ ຜູ້ມາອີກນະ ມາເລັວ ມາເລັວ ເລັວ ໄປ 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 ຍ່າງ ຍ່າງ ໂອ້ ໄປລະ ພີ່ນ້ອງເອີຍ ໃຫ້ທາງປ້າເພິ່ນເອົາໄປກ່ອນ ພີ່ນ້ອງເອີຍ ພີ່ນ້ອງ ໄປ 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 ຍ່າງລູກຍ່າງ ແນະ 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 ໄປທາງໃດນະຮະ ຍ່າງມາພີ້ ມາພີ້ ພີ້ນຳເຂົາພີ້ ອໍ ພີ່ນ້ອງເອີຍ ລົງລຸຍ ຍ່າງລັດງົວກ່ອນ ອັນນີ້ນາບໍ່ລະ ພີ່ນ້ອງເອີຍ ຖ້ວມໝົດເລີຍ ຄັນບັກໃຫຍ່ຍັງຖ້ວມ ຄືປີນີ້ບໍ່ໄດ້ກິນເຂົ້າດອກພີ່ນ້ອງ ນີ້ ໃຫ້ເບິ່ງກັນເດ້ ເດ້ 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 ໄປ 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 ຍ່າງ ຍ່າງ ໄປ ໄປ ງົວນີ້ນະ ອັນນີ້ນ້ຳມັນແຍ່ເຂົ້າມາພີ່ນ້ອງ ໂອ້ ໝົດ ໄປລູກ ໄປຍ່າງ ໄປ ເລັວ ລອຍເດີ ໂອ້ ຍ່າງ ຍ່າງ ບາດນີ້ຍ່າງ ໄປ ໄປ ອຸ້ຍ ໂອ້ ພີ່ນ້ອງ ນ້ຳໄຫຼມາແຮງອີ່ຫຼີ ມັນໄປງ່າຍ ມັນເຄີຍຂ້າມໄປແບບຊີ້ພີ່ນ້ອງເອີຍ ນ້ຳໄຫຼມາແຮງອີ່ຫຼີພີ່ນ້ອງເອີຍ ໄຫຼແຕ່ໃຕ້ຂຶ້ນເໜືອ ເຄີຍເຫັນບໍ່ພີ່ນ້ອງ? ປົກກະຕິນ້ຳຊິໄຫຼລົງມາໃຕ້ພີ້ ອັນນີ້ນ້ຳໃຕ້ໄຫຼຂຶ້ນມາພີ່ນ້ອງ ໂອ້ຍ ໂຄດແຮງເລີຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນ້ຳໃຕ້ຂຶ້ນມາຫຼາຍອີ່ຫຼີຫຼໍ. ອັນນີ້ເປັນຮ່ອງ ຮ່ອງໃຫຍ່ພີ່ນ້ອງເອີຍ. ໂອ້ ພຸ້ນ ອຸ້ຍ ອູ້ ຄືມັນເລິກແທ້ພີ່ນ້ອງ ນີ້ ພຽງເອິກເລີຍພີ່ນ້ອງເອີຍນີ້. ອຸ້ຍ ອຸ້ຍ ໂອ້ ງົວໄປແລ້ວ ໃຫ້ເພິ່ນມາຮັບເອົາແດ່ ຫາຊາວບ້ານເພິ່ນມາຮັບເອົານຳແດ່ພີ່ນ້ອງ. ປາດໂທ້ ນ້ຳໄຫຼຂຶ້ນເໜືອພີ່ນ້ອງເອີຍ. ພີ່ນ້ອງ ໃຄແຕ່ມີພີ່ນ້ອງ ໂອ້ຍ ກະເປົາປຽກເລີຍ ໂອ້ ບໍ່ຈັກໂທລະສັບຈັກອີ່ຫຍັງຄືຢ່າພີ່ນ້ອງເອີຍ. ນີ້ ທ້ອງຟ້າກໍແຈ່ມໃສຢູ່ພີ່ນ້ອງ ແຕ່ນ້ຳເໜືອ ຝົນບໍ່ມີ ມີແຫຼະສອງມື້ແຫຼະພີ່ນ້ອງ ແຕ່ວ່ານ້ຳເໜືອມັນມາພີ່ນ້ອງເອີຍ. ນ້ຳມາແຕ່ເຊໂປນ ເມືອງພີນ ແລ້ວກໍເຊຈຳພອນ ເຊຊຳຊອຍພີ່ນ້ອງ ມາລົງ ມາລົງແລ້ວໃນແອ່ງ ອັນສາມເຊ ມັນປະທະກັນພີ່ນ້ອງເອີຍ ມາລວມຕົວກັນ ເກີດກາຍເປັນນ້ຳເໜືອມາພີ່ນ້ອງ ຍູ້ນ້ຳໃຕ້ຂຶ້ນມາອີກພີ່ນ້ອງ. ນີ້ ແປັບດຽວນີ້ ລິບແລະຕົ້ນໄມ້ນີ້ຈັກໜ້ອຍພີ່ນ້ອງເອີຍ ຖ້າເກີດວ່າມັນຖ້ວມແຮງໆແຖວນີ້ ຈະລິບເລີຍ ເຫັນແຕ່ປາຍ. ເຂົ້າບໍ່ໄດ້ກິນດອກພີ່ນ້ອງປີນີ້ເນາະ. ເອົາ ຜູ້ໃຫ້ເຈົ້າເພິ່ນເອົາໄປກ່ອນ. ນີ້ພີ່ນ້ອງ ໃຫ້ເບິ່ງ. ນີ້ເຮົາກໍຊິລຸຍນ້ຳໄປເລີຍ. ເອົານະແມ່. ເພິ່ນໝາກໍລອຍ ແຕ່ນ້ຳນີ້ພີ່ນ້ອງເອີຍ ເຂດນີ້ມັນຈະປິງຫຼາຍພີ່ນ້ອງເອີຍ ຕ້ອງຍ່າງໄວໆແດ່ ອັນຕະລາຍ ປິງ ເພາະມັນເປັນຂີ້ສະໜົມພີ່ນ້ອງ ນີ້ ມັນເປັນຂີ້ສະໜົມຂອງໄອ້ປ່າໄມ້ ມັນເປັນຊານດົງ ແລ້ວມັນມີຂີ້ສະໜົມ ນ້ຳຄຳມັນຈະອອກທັງປີ ແລ້ວທີນີ້ປິງມັນກະມາຢູ່ແຖວຂີ້ສະໜົມນີ້ຫຼາຍໆ ພີ່ນ້ອງ ແຫຼ່ງປິງເລີຍພີ່ນ້ອງເອີຍນີ້ ແຫຼ່ງສະສົມຂອງປິງເລີຍ. ເຮົາກໍຊິໃຫ້ເພິ່ນຈູງໄປກ່ອນເນາະ ຕາມຫຼັງເພິ່ນໄປ. ໜ້າຝົນນີ້ມັນ ນ້ຳຖ້ວມມັນຈະລຳບາກແຫຼະພີ່ນ້ອງ ຖ້າຝົນຕົກທຳມະດາມັນກະບໍ່ເປັນຫຍັງພີ່ນ້ອງ ມັນກະຊິພໍແບບວ່າລ້ຽງໄດ້ຢູ່ງົວແຖວນີ້ພີ່ນ້ອງ ຖ້າມັນມີນ້ຳແລ້ວນ້ຳມັນຊິຖ້ວມງົວ ກໍຕ້ອງເອົາຂຶ້ນໂຄກຂຶ້ນໄປພຸ້ນ ຂຶ້ນດົງໄປພີ່ນ້ອງ. ເອົາ ໂອເຄພີ່ນ້ອງເອີຍ ເວລາຊິຂ້າມຫ້ວຍຕົວນີ້ຕໍ່ອີກ ຢາກໃຫ້ທຸກຄົນໄປເບິ່ງຢູ່ໂຄກເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເອົາຂຶ້ນມາດ້ານນີ້ຈະເປັນຊານດົງພີ່ນ້ອງເອີຍ ສູງແດ່ໜ້ອຍໜຶ່ງເນາະ ພໍຂຶ້ນມາວິດກະຊິລັກສະນະນີ້ເນາະ ບໍ່ມີຫຍ້າມີຍຸງຫຍັງພີ່ນ້ອງ. ເຂົ້າໄປຂ້າງໃນມັນຈະເປັນສວນອັນນະເຂົາ ເປັນສວນມັນສຳປະຫຼັງ ແລ້ວກໍເປັນໄຮ່ເຂົາພີ່ນ້ອງເອີຍ ເຂົາເຮັດໄຮ່ເຮັດສວນພີ່ນ້ອງ ກໍຖືວ່າມັນກໍບໍ່ໄກປານໃດ ບ່ອນເຮົາອົບພະຍົບງົວຂຶ້ນມານີ້ ບໍ່ໄກປານໃດພີ່ນ້ອງເນາະ. ນີ້ກໍຄືງົວບ່າວຫຼ້າພີ່ນ້ອງເອີຍ ແລ້ວກໍງົວຊາວບ້ານເພິ່ນນຳແດ່ ມາຢູ່ຝັ່ງນີ້ພີ່ນ້ອງເອີຍ. ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະຢູ່ໃນບ້ານໃນເຮືອນພີ່ນ້ອງເອີຍ ນ້ຳຖ້ວມກໍລຳບາກແດ່ ໄປໃສກໍບໍ່ຄ່ອຍໄດ້ປານໃດ. ຄິດຮອດອ້າຍແກ້ວພີ່ນ້ອງເອີຍ ຄິດຮອດ ຈະຂຶ້ນໄປຫາອ້າຍແກ້ວກ່ອນພີ່ນ້ອງເອີຍ. ຟັງເບິ່ງ ເອົາຂຶ້ນມາແລ້ວ ແລ້ວກະຊິຫາຄົນເອົາເຟືອງມາໃຫ້ມັນ ຈ້າງວານຊາວບ້ານເພິ່ນເອົາເຟືອງມາ ໄປເອົາເຟືອງທີ່ບ່າວຫຼ້າຢູ່ຖຽງຫັ້ນແຫຼະພີ່ນ້ອງ ເອົາມາພີ້ເນາະ ກໍເລີຍວ່າທ່ຽວເອົາໄປໃຫ້ເພິ່ນເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ວ່າຊິເປັນຈັ່ງໃດ ຕິດຕາມຕອນຕໍ່ໄປພີ່ນ້ອງເອີຍ. ໂອເຄ ບາຍບາຍ.